ສານປະຊາຊົນແຂວງຜົ້ງສາລີ ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ພ້ອມທັງມອບຫຼຽນກາລະນຶກ 65 ປີ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນວຽກງານຄະນະຊາວໜຸ່ມປະຊາຊົນປະຕິວັດລາວໃນໄລຍະຜ່ານມາ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຊັ້ນ 3 ຂອງສານປະຊາຊົນແຂວງ, ໂດຍການເປັນປະທານຂອງທ່ານ ອິກ ເພັງສະໝຸດ ຮັກສາການປະທານສານປະຊາຊົນແຂວງຜົ້ງສາລີ, ມີບັນດາສະຫາຍຄະນະປະທານ, ຮອງເລຂາໜ່ວຍພັກ, ອະດີດການນຳສານປະຊາຊົນແຂວງ, ແຂກຖືກເຊີນ ພ້ອມດ້ວຍສະມາຊິກພັກສົມບູນສຳຮອງເຂົ້າຮ່ວມ. ທ່ານ ຄຳເລີດ ອຸ່ນນາຄຳ ຮອງປະທານສານປະຊາຊົນແຂວງ ໄດ້ຜ່ານຮ່າງບົດສະຫຼຸບການນຳພາຂອງໜ່ວຍພັກສານປະຊາຊົນແຂວງປະຈຳ 6 ເດືອນຕົ້ນປີ 2025 ແລະ ທິດທາງ 6 ເດືອນທ້າຍປີ 2025. ໃນນີ້ໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້, ເຊິ່ງໃນ 6 ເດືອນຕົ້ນປີ 2025 ໄດ້ຮັບຄະດີເຂົ້າມາທັງໝົດ 67 ເລື່ອງ, ແກ້ໄຂແລ້ວ 57 ເລື່ອງ, ເທົ່າກັບ 85.7 ສ່ວນຮ້ອຍ, ຍັງຄ້າງ 10 ເລື່ອງ, ຕັດສິນຄະດີປ່ອຍຕົວກ່ອນກຳນົດໂດຍມີເງື່ອນໄຂ 24 ເລື່ອງ, ລົງເຄື່ອນໄຫວຕັດສິນຄະດີແພ່ງຊ່ວຍສານປະຊາຊົນເຂດ 1 ຈຳນວນສອງເລື່ອງ ແລະ ສານປະຊາຊົນເຂດ 2 ຈຳນວນສອງເລື່ອງ ແລະ ຄະນະສານເຄື່ອນທີ່ໄປຕັດສິນຄະດີອາຍາຢູ່ນະຄອນຫຼວງວຽງຈັນໜຶ່ງເລື່ອງ. ພ້ອມນີ້ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ເນື້ອໃນສົມບູນ ແລະ ຄົບຖ້ວນກວ່າເກົ່າ. ຈາກນັ້ນ, ຄະນະຈັດຕັ້ງພິທີໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກບຳນານສານປະຊາຊົນແຂວງທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ສາມສະຫາຍ ໃຫ້ກຽດຂຶ້ນມອບໂດຍທ່ານ ອິກ ເພັງສະໝຸດ ແລະ ຮັບໂດຍສະມາຊິກພັກບຳນານສານປະຊາຊົນແຂວງຜົ້ງສາລີຕາມລຳດັບ. ໃນພິທີດັ່ງກ່າວ, ເລຂາຊາວໜຸ່ມສານປະຊາຊົນແຂວງໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ວ່າດ້ວຍການມອບຫຼຽນກາລະນຶກ 65 ປີ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ບຸກຄົນແຂວງຜົ້ງສາລີ ທີ່ມີຜົນງານດີເດັ່ນໃນການປະກອບສ່ວນວຽກງານຄະນະຊາວໜຸ່ມປະຊາຊົນປະຕິວັດລາວໃນໄລຍະຜ່ານມາຕື່ມອີກ.